ບຖືຢ່າງສູງ, ບັນດາທ່ານແຂກທີ່ມີກຽດ, ການນຳຂັ້ນສູງ, ການນຳຂັ້ນສູນກາງ, ບັນດາແຂວງ, ແຂກຜູ້ມີກຽດທັງພາຍໃນ ແລະ ຕ່າງປະເທດ, ທ່ານຍິງ ແລະ ທ່ານຊາຍທີ່ຮັກແພງທັງຫຼາຍ. My most earnest respect to the Buddhist monks, excellencies delegates, distinguished guests of the central leaders, the provinces, and the guests of honors from both domestic provinces, from foreign countries, ladies and gentlemen. ຂ້າພະເຈົ້າ ສຽວຜິງ ໄຊຍະລິນ ພ້ອມດ້ວຍ ພຸດທະໄຊ ມຸງຄຸນສະຫວັດ ຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບໜ້າທີ່ເປັນພິທີກອນດຳເນີນງານໃນງານຄັ້ງນີ້. It is a highly pleasure to us that has been selected for MC of these events. Siaw Ping Sayalin is responsible for Lao, and Puttasai Mongkol Sawat is responsible for English. ໃນທ່າມກາງໃນທົ່ວພັກທົ່ວລັດເນາະ ບັນຍາກາດ ແລະກໍທົ່ວປວງຊົນລາວທັງຊາດ ມີຄວາມເອກອ້າງທະນົງໃຈຕໍ່ກັບຜົນສຳເລັດສຳລັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ມີຄວາມເບີກບານມ່ວນຊື່ນໃນການສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດ, ຂອງພັກ ແລະ ການຈັດງານບຸນປະເພນີບັນດາເຜົ່າຢູ່ບັນດາແຂວງໃນຂອບເຂດທົ່ວປະເທດຢ່າງເປັນຂະບວນຟົດຟື້ນ, ທັງເປັນການສ້າງຂະບວນການດ້ານຕ່າງໆ ເພື່ອກຽມໃສ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. At a time when entire party, the governments and the people of Lao People Democratic Republics are proudly celebrating the achievement of the 12th National Congress of the party and joyfully commemorating important party and national anniversaries, while also organizing traditional festival of various ethnic groups throughout the provinces as a part of the counter revolution, alongside preparation for upcoming election of members of the 10th Nation Assembly and the fifth Provincial People Councils. ສຳລັບໃນມື້ນີ້ ຄະນະພັກ, ຄະນະນຳອົງການປົກຄອງແຂວງໄຊຍະບູລີ ພ້ອມດ້ວຍປະຊາຊົນບັນດາເຜົ່າ ແລະ ກໍຊົນຊັ້ນຄົນຕ່າງໆໃນທົ່ວແຂວງ ໄດ້ພ້ອມກັນເປັນເຈົ້າພາບຈັດງານມະຫະກຳບຸນຊ້າງປະຈຳປີ 2026 ຂອງແຂວງໄຊຍະບູລີຂຶ້ນ ໃນດິນແດນທີ່ສວຍສົດງົດງາມ ແລະ ອຸດົມສົມບູນ ດັ່ງຄຳຂວັນທີ່ວ່າ ໄຊຍະບູລີ ດິນແດນຍາວສຸດຫຼາ ດ່ານໜ້າທີ່ແຂງແກ່ນ ແດນພູເຂົາແຫ່ງຄຳຂຽວ ທ່ອງທ່ຽວເມືອງຊ້າງ ເອກອ້າງໝໍ້ໄຟໃຫຍ່ເມືອງຫົງສາ ໄຟຟ້າເຂື່ອນນ້ຳຂອງ ສາມັກຄີປອງດອງເຜົ່າຫຼາຍສີສັນ ພະລັງດັນສູ່ຄວາມມັ່ງຄັ່ງເຂັ້ມແຂງ. ສະນັ້ນ ຈຸດປະສົງໃນການຈັດງານຄັ້ງນີ້ກໍເພື່ອເປັນການເສີມຂະຫຍາຍຮີດຄອງປະເພນີຂອງປະຊາຊົນບັນດາເຜົ່າ ທີ່ໄດ້ມີວິຖີການດຳລົງຊີວິດຕິດພັນກັບຊ້າງມາຕັ້ງແຕ່ດຶກດຳບັນ ເພື່ອວ່າໃຫ້ທຸກຄົນໃນທົ່ວສັງຄົມຮັບຮູ້ເຖິງປະຫວັດຄວາມເປັນມາກ່ຽວກັບຊ້າງຫຼາຍຂຶ້ນ ແລະ ພ້ອມດ້ວຍເປັນການຮັບຮູ້ໃນການອະນຸລັກປົກປັກຮັກສາຊ້າງໃຫ້ມີຄວາມຍືນຍົງຄົງຕົວຢູ່ກັບແຂວງໄຊຍະບູລີຕະຫຼອດໄປ. ເພື່ອເປັນການໂຄສະນາສົ່ງເສີມການທ່ອງທ່ຽວພາຍໃນແຂວງໄຊຍະບູລີ ກໍຄືຢູ່ພາຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມໃຫ້ຫຼາຍຂຶ້ນ. Today, the Party Committee, Xayaburi Province Administrative Committee, together with the people from ethnic groups and society strata across the province, are honored to host the 2026 Xayaburi Elephants Festival with the following objectives. First, to promote and preserve the rich traditions of the Lao people of all ethnic groups who has way of life has been closely connected with elephants since ancient time. Second, to raise awareness among the sector of society about history and significance of elephants, and to encourage collective effort to conserve and protect elephants so that they may live sustainably alongside with us for generations to come. The third, to promote tourism of Xayaburi Province and in the Lao People Democratic Republic as a whole, thereby attracting increasing number of domestic and international visitors. ເຈົ້າ ແລະ ກ່ອນທີ່ຈະເລີ່ມເຂົ້າສູ່ພິທີຢ່າງເປັນທາງການ, ໃນງານທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ຂ້າພະເຈົ້າຂໍສະແດງຄວາມຍິນດີຕ້ອນຮັບທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ພ້ອມດ້ວຍພັນລະຍາ ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືດັງໆຊົມເຊີຍ. On this auspicious occasion, my great honors to warmly welcome Mr. Khamphan Pheuyavong, member of the Politburo of the Party Central Committee, head of the Central Propaganda of Training Board, President of the Central Theory Council, together with his spouse, we extend our warmest welcome. ພ້ອມດ້ວຍທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ພ້ອມດ້ວຍພັນລະຍາ ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືດັງໆຊົມເຊີຍ. His Excellency Mr. Pheng Nilan Khamphanpheng, member of the Party Central Committee, Secretary of Provincial Party Committee, Chairman of the Provincial People Council, together with his spouse, we extend you our warmest congratulations. ພ້ອມດ້ວຍບັນດາທ່ານອະດີດການນຳຂັ້ນສູງ, ກຳມະການສູນກາງພັກ, ລັດຖະມົນຕີ, ຮອງລັດຖະມົນຕີ, ທ່ານເອກອັກຄະລັດຖະທູດ, ຜູ້ຕາງໜ້າອົງການຈັດຕັ້ງສາກົນ, ທ່ານຜູ້ວ່າ, ຮອງຜູ້ວ່າການຈັງຫວັດ, ປະທານ, ຮອງປະທານຄະນະກຳມະການປົກຄອງແຂວງທີ່ມາຈາກແຂວງຕ່າງໆ, ແລະກໍພ້ອມດ້ວຍແຂກທັງພາຍໃນ ແລະຕ່າງປະເທດ, ອະດີດການນຳຂອງແຂວງ, ການນຳຂອງແຂວງ ແລະກໍຂອງເມືອງ, ນັກທຸລະກິດຜູ້ປະກອບການ ຕະຫຼອດຮອດພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຂອງແຂວງໄຊຍະບູລີ ແລະບັນດາແຂວງຕ່າງໆໃນທົ່ວປະເທດ ກໍເປັນກຽດເຂົ້າຮ່ວມ. ຂໍສຽງຕົບມືດັງໆຊົມເຊີຍ. There were former senior leaders, Party Central Committee members, ministers, vice minister, ambassadors, representative of international organization, governors, vice governors of the provinces, chairmen and vice chairmen of the province administration committee, guests of honors from both domestic, foreign country, former local leaders, provincial and district leaders, business and entrepreneur, as well as people of all ethnic groups, residents of Xayaburi province, the visitor from across the nation, we extend our heartfelt and warm welcome to you all. ບັນດາທ່ານແຂກທີ່ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງ, ເພື່ອເປັນການສືບຕໍ່ອະນຸລັກຮັກສາມູນເຊື້ອທີ່ເປັນເອກະລັກຂອງຊາດ, ຂອງທ້ອງຖິ່ນ, ໃນໄລຍະທີ່ຜ່ານມາ, ແຂວງໄຊຍະບູລີໄດ້ມີການຈັດງານມະຫະກຳບຸນຊ້າງ ໂດຍເລີ່ມຕັ້ງແຕ່ປີ 2007 ຊຶ່ງໄດ້ຈັດຂຶ້ນເປັນຄັ້ງທຳອິດຢູ່ບ້ານວຽງແກ້ວ ເມືອງຫົງສາ, ປີ 2008 ຈັດຂຶ້ນຢູ່ທີ່ເມືອງປາກລາຍ ແລະ ປີ 2009 ຢູ່ເທດສະບານແຂວງໄຊຍະບູລີ. ເລີ່ມແຕ່ປີ 2012 ເປັນຕົ້ນມາ, ແຂວງກໍໄດ້ກຳນົດເອົາສະຖານທີ່ແຫ່ງນີ້ເປັນບ່ອນຈັດງານມະຫະກຳບຸນຊ້າງຂອງແຂວງໄຊຍະບູລີໃນທຸກໆປີ ແລະ ຍົກລະດັບຂຶ້ນເປັນເທດສະການການທ່ອງທ່ຽວລະດັບຊາດໃນປີ 2024 ຊຶ່ງໃນປີ 2026 ນີ້ ໄດ້ມີການຈັດຂຶ້ນເປັນຄັ້ງທີ 19 ເພື່ອເປັນການສືບຕໍ່ຂະຫຍາຍທາງດ້ານວັດທະນະທຳ ແລະ ຮີດຄອງປະເພນີອັນເປັນເອກະລັກໃນແບບວິຖີການດຳລົງຊີວິດຂອງປະຊາຊົນບັນດາເຜົ່າ ແລະ ຕິດພັນກັບຊ້າງມາຕັ້ງແຕ່ບູຮານນະການ, ເພື່ອວ່າໃຫ້ຄົນຮຸ່ນຫຼັງໄດ້ມີຄວາມຮັບຮູ້ກ່ຽວກັບຊ້າງຫຼາຍຂຶ້ນ, ເພາະຊ້າງເປັນສັດໃຫຍ່, ເປັນຊ້າງຄຳຮູ້, ສາມາດຮັບຟັງຄຳສັ່ງຂອງຜູ້ເປັນເຈົ້າຂອງໄດ້ເປັນຢ່າງດີ ແລະ ທີ່ສຳຄັນ ຄວນຈະອະນຸລັກຮັກສາ ແລະ ຫວງແຫນຊ້າງໃຫ້ຍືນຍົງຢູ່ຄູ່ກັບປະຊາຊົນລາວເຮົາຕະຫຼອດໄປ, ໃຫ້ກັບສົມຄຳທີ່ວ່າປະເທດເຮົາຖືກຂະໜານນາມວ່າເປັນດິນແດນລ້ານຊ້າງ. Distinguished guests, respected elders, ladies and gentlemen, since 2007, Xayaburi Province has proudly hosted the Elephant Festival to preserve our unique cultural heritage. In 2024, it was elevated to the Nation Tourism Festival, and in 2026, we will celebrate it for the 19th time. For generations, elephants has been at the heart of Lao history and identity. They symbolize strength, wisdom, and the deep bond between our people and nature. As we honor this tradition, we must also commit ourselves to protecting and conserving these magnificent animals for future generations. May we continue uphold the spirit of our beloved nation, the land of million elephants. ແລະ ເພື່ອເຮັດໃຫ້ງານຂອງພວກເຮົາມີຄວາມໝາຍຄວາມສຳຄັນຍິ່ງຂຶ້ນ, ວາລະຕໍ່ໄປ, ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ອາເມ ຊົງເຢຍເລັງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຮອງປະທານຈັດງານມະຫະກຳບຸນຊ້າງປະຈຳປີ 2026 ຂອງແຂວງໄຊຍະບູລີ, ພ້ອມດ້ວຍຄະນະຮັບຜິດຊອບ ໃຫ້ກຽດຂຶ້ນລາຍງານການກະກຽມຄວາມພ້ອມໃນການຈັດງານຄັ້ງນີ້ດ້ວຍ. ຂໍສຽງຕົບມືດັງໆຕ້ອນຮັບ. I'm honored to invite Mr. Ame Song Yeleng, member of the Province Party Standing Committee, Vice Chairman of the Province Administration Committee, Vice Chairman of Elephant Festival, to present a report on preparation for Elephant Festival 2026.